ອ້ ມື້ນີ້ຄືງາມເປັນພິເສດເລີຍເນາະ. ໂອ້ຍ ງາມຊິຄູ່ມື້ແຫຼະ. ເອົາແທ້ວ່າງາມນີ້. ໂອ້ ມື້ນີ້ຄືງາມເປັນພິເສດເນາະເຮີ້ຍ. ອັນໃດເກາະ ມື້ນີ້? ໂດຍ ມື້ນີ້ງາມເປັນພິເສດ. ງາມເລີຍມື້ນີ້. ແລະທີ່ຜ່ານມານີ້ ຊັ້ນໝາຍຄວາມວ່າຈັ່ງໃດ? ຊິວ່າທີ່ຜ່ານມານີ້ກູຂີ້ຮ້າຍແມ່ນບໍ່? ວ່າຈັ່ງຊີ້ແມ່ນບໍ່? ລະວ່າມື້ນີ້ ວ່າມື້ນີ້ ລະວ່າມື້ນີ້ງາມ. ປາດ ຄົບກັນມາເປັນສອງສາມເດືອນ ລະວ່າມື້ນີ້ ຫາຊິມາຍ້ອງມື້ນີ້ກູງາມ. ປາດ ຊິວ່າທີ່ຜ່ານມາຂີ້ຮ້າຍແທ້ເນາະ. ຕິດເພງມ່ວນແທ້. ໂອ້ຍ ປາດ ມາຫຼິ້ນອີ່ຫຍັງຢູ່ນີ້ ກໍໄປເບິ່ງລູກວຽກເຮືອນການງານຫັ້ນນະ ໄປເຮັດຫຍັງຢູ່ນີ້ ວຸ່ນວາຍຫຼາຍ. ໂອ້ຍ ຈະມີເວລາວ່າງລະ ເບິ່ງໃສ່ໄປຖິ້ມມັນເທົ່າໃດບໍ່. ເອີ ດາ ມື້ນີ້ມີຫຍັງກິນມື້ນີ້ເຮົານະ? ວ້າວ ມື້ນີ້ມີຫຼາຍ ມີແກງກະຫຼີ່ ຜັດກະເພົາ ເຮົາສອງ ຍຳມະເຂືອຫອມມາ. ວ້າ ເອີ ດາ ມີຫຍັງກິນນີ້ນະເຮີ້ຍ? ເອົ້າ ຕາແຕກ ບໍ່ມີໄປຊອກເບິ່ງອີກ ວ່າຢາກກິນຫຍັງກໍໄປຊອກເອງ ໄປເຮັດເອົາເອງ. ໄປຫາແຕ່ຂ້ອຍບັດນີ້ນະ ໃຫ້ຂ້ອຍເຮັດໃຫ້ ແລ້ວກໍເຮັດໃຫ້ຮູ້ເລື່ອງຫວາ ຢາກກິນແລ້ວເຮັດເອງໂລດ ອາຫານຢູ່ຫັ້ນມີເບິດ. ໄປເບິ່ງແດ່ເຮືອນຄົວນະ. ຈະເປັນວິຊາ ເຈັບທ້ອງ ແຂງໆ. ມາ ຕຳດິນນີ້ດູ. ເອົາຕົວນີ້ລົງ ຕົວນີ້ລົງ. ເດ້ໆໆ ໂອ້ຍເນາະ. ເຮັດຫຍັງນະ? ໂອ້ຍ ເອົ້າ ວຸ່ນວາຍ ເສຍອີກນີ້ນະ ວຸ່ນວາຍອີກກ່ອນ ບອກກັບເຈົ້າມາແລ້ວມັນເສຍແລ້ວເດ້ນະ ເຈົ້າຊິມາຫຍັງ? ໄປ ໄປ. ໂອ້ຍ ອອກໄປແລ້ວ ໂອ້ຍ ມັນເສຍອີກນະ ອອກໄປແລ້ວ ໄປ. ເຊີໄພຣສ໌ ວ້າວ ສຸກສັນວັນຄົບຮອບເດີ. ໂອ້ຍ ຂອບໃຈສຳລັບວັນຄົບຮອບໜຶ່ງອາທິດຂອງເຮົາ. ເຊີໄພຣ ສ໌ ເຊີໄພຣສ໌ ເຊີໄພຣສ໌ອີ່ຫຍັງຮະ? ເອົ້າ ເຊີໄດ້ເປັນແສນ ເອົາເງິນມາແຕ່ໃສ? ເຈົ້າມີເງິນຫຼາຍບໍ່ຮະ? ວັນຄົບຮອບເດ້ຊັ້ນນະ. ຊິມາຄົບຮອບ ຄົບຮອບຫຍັງໄຮ້ສາລະ ເອົາໄປເລີຍ. ມີເງິນໄປຈ່າຍຄ່ານອກຄ່ານ້ຳຄ່າໄຟພຸ້ນ ຈະມາຈ່າຍຫຍັງຄ່າດອກໝອກດອກໄມ້ຫຍັງ ຊໍລະເປັນແສນ ເບື່ອເງິນຫວາ. ເອີ ຊິໃຈຮ້າຍຫຍັງ ປະຈຳເດືອນມາກໍຢູ່ແຕ່ ເອົາໄປຊື້ອັນອື່ນ ເອົາໄປຊື້ອັນອື່ນ. ເອີ ເປັນອີ່ຫຍັງເກາະ ຄືວ່າໄດ້ຍິນສຽງຜິດກັບແຟນຈົນຮອດປະຕູຮົ້ວ? ປະຈຳເດືອນມານະ ທັງເຈັບທ້ອງ ທັງແສບ ທັງຄາຍນີ້ ອາລົມເສຍອີກ. ເອີ ຈະຖືກເຕັມອີກເລີຍນະ. ໂອ້ຍ ຊິເປັນຍາກອີ່ຫຍັງ? ນີ້ ສະໝຸນໄພຫອຍຫອມເລດີ້ທີ ຊ່ວຍຂັບນ້ຳຄາວປາຫຼັງເກີດລູກໃໝ່, ຊ່ວຍຫຼຸດອາການຕົກຂາວ, ຊ່ວຍແກ້ອາການເຈັບທ້ອງປະຈຳເດືອນ, ປະຈຳເດືອນມາບໍ່ປົກກະຕິ, ຊ່ວຍເພີ່ມໃຫ້ຜິວນຽນໃສ ແລະ ຍັງຊ່ວຍເພີ່ມນ້ຳຫຼໍ່ລື່ນ. ມັນກໍໂອເຄຂະໜາດນີ້ເລີຍຫວາ? ນີ້ໆໆ ໂອ້ຍ ເອົາມາ ເອົາມາກິນ ເອົາມາໃຫ້ລອງແລ້ວນີ້ນະ. ຫອຍຫອມ ຫອຍຫອມ ໃຈເຢັນ ໃຈເຢັນ ເອົາລອງກິນກ່ອນ. ເອີ ກິນໃຫ້ເບິ່ງກໍໄດ້. ເອີ ໃຈເຢັນ. ເປັນໃດ? ມື້ນີ້ນະ ເຂົາໄດ້ເຮັດຂອງກິນໄວ້ໃຫ້ເພິ່ນ ຂອງພວກເພິ່ນກະເພົາເຮົາສອງ. ສົນໃຈຕິດຕໍ່ໄດ້ທີ່ເຟສບຸກ ຫອຍຫອມ ຄືນຄວາມໝັ້ນໃຈໃຫ້ແກ່ຜູ້ຍິງທຸກຄົນ.